ມາທຸກຄົນ ເຮົາມາເລີ່ມ ຫຼືວ່າມາດູຜົນງານກັນເລີຍເນາະທຸກຄົນ ວ່າຈະເປັນຈັ່ງໃດ. ທະຫານຊ້າງຂອງປະເທດໄທກຳລັງເຮັດວຽກໜັກຢູ່ທີ່ກາງປ່າກາງເຂົາ ຫຼືວ່າຢູ່ທີ່ຊາຍແດນທຸກຄົນ. ລ່າສຸດກໍເກີດເຫດເນາະທຸກຄົນ ເຫດຖະໜົນຂາດເນາະທຸກຄົນ ເພາະວ່າຝົນຕົກຫຼາຍມື້ຫຼາຍວັນແຮງທຸກຄົນເນາະ. ໜ້າຊິແບບຕື່ນຕາຕື່ນໃຈເນາະທຸກຄົນ. ຜົນງານລ່າສຸດກໍຈະມີແບບຂອງເຫຼົ່າທະຫານເນາະທຸກຄົນ ທີ່ແບບມີປະຊາຊົນນຳເນາະທຸກຄົນເນາະ ທີ່ເຂົາໄດ້ມາຊ່ວຍ ແບບຄ້າຍໆກັບເຮັດສະພານໃໝ່ ຫຼືວ່າເຮັດແບບສຳເລັດຮູບຫັ້ນນະທຸກຄົນ ໃຫ້ມັນມີອຸໂມງເນາະທຸກຄົນ ໃຫ້ນ້ຳລອດຜ່ານໄດ້ເນາະທຸກຄົນເນາະ. ກໍຄືແບບຈຸດນີ້ມີການເຊາະເຈື່ອນຂອງດິນຢູ່ທີ່ບໍລິເວນກາງປ່າຊາຍແດນຂອງປະເທດໄທເນາະທຸກຄົນເນາະ. ນ້ຳທີ່ວ່າມີຝົນແບບຕົກທຸກວັນເລີຍກໍວ່າໄດ້ເນາະທຸກຄົນ. ຖະໜົນເສັ້ນນີ້ຂາດເນາະທຸກຄົນ ຂາດແບບອີ່ຫຼີອີ່ຫຼໍນະທຸກຄົນ. ແລະທີ່ກໍແບບຊື່ນຊົມກໍຄືເລື່ອງຂອງຜົນງານຂອງທະຫານທີ່ວ່າພວກເຂົາໄດ້ສ້າງໃຫ້ເສັດ ຫຼືວ່າໃຫ້ໄວໂດຍເລັວເນາະທຸກຄົນ. ສ້າງເສັດແບບວ່າພາຍໃນວັນດຽວ ຈົບດ້ວຍພາລະກິດນີ້ເນາະທຸກຄົນ. ເພາະວ່າມີຫຼາຍຄົນທີ່ວ່າມາລວບລວມ ມາຊ່ອຍກັນລົດເທຄອນກຣີດ ລົດມາໂຊຄອນກຣີດກໍມາໄວເຕີມ ໂດຍການເອົາໃສ່ລົດແມັກໂຄເນາະທຸກຄົນເນາະ ໃສ່ ແລ້ວກໍແບບຈະເອົາໄປເທຕໍ່ລົງຈຸດທີ່ວ່າມີການສ້າງສະພານໃໝ່ນັ້ນເອງ. ອັນນີ້ຄືຄວາມເກັ່ງຂອງທະຫານໄທທີ່ພວກເຂົາທົ່ມເທທຸກຢ່າງເນາະທຸກຄົນ ໃຫ້ເດີນທາງສະດວກໄປມານັ້ນເອງເນາະທຸກຄົນ ກັບກາງປ່າກາງເຂົາເນາະທຸກຄົນ. ເພາະວ່າເສັ້ນທາງທີ່ມີການສ້າງນີ້ເປັນເສັ້ນທາງໃໝ່. ອຸ້ຍ ແມງວັນເນາະທຸກຄົນ ເປັນທາງທີ່ແບບມັນຂາດຫຼາຍແຮງຫັ້ນນະທຸກຄົນ. ໂຕທາງຄອນກຣີດນີ້ທຸກຄົນ ໜ້າຈະເປັນກຳລັງຈະຍົກຂຶ້ນ ຄືເປັນໂຕເກົ່າທີ່ວ່າມີການພັງທະລາຍນ້ຳເອົາໄປນຳຈັ່ງຊີ້ນະທຸກຄົນເນາະ. ກໍເລີຍເຮັດມີການເອົາແມັກໂຄມາຍົກຂຶ້ນປ່ຽນໃໝ່ເນາະທຸກຄົນ. ອັນນີ້ກໍຫຼາຍຄົນທີ່ວ່າເຂົາມາຊ່ວຍກັນ ລະດູຝົນກໍນ້ຳແບບນີ້ແຫຼະທຸກຄົນ. ນີ້ກໍເອົາໃຈຊ່ວຍກັນ ເພາະວ່າຍັງມີຫຼາຍທີມ ກໍເລີຍວ່າຈຸດນີ້ເປັນຈຸດທີ່ລ່າສຸດເນາະທຸກຄົນ ເກີດເຫດແບບນີ້ນັ້ນເອງທຸກຄົນ. ກໍຖືວ່າເປັນຄ່ອນຂ້າງກວ້າງກັນເລີຍເນາະທຸກຄົນ ຈຸດທີ່ວ່າຂາດນະ ແຕ່ຖືວ່າແບບຮ່ວມແຮງຮ່ວມຈິດຮ່ວມໃຈມາຊ່ວຍກັນຂົນເອົາຄອນກຣີດສຳເລັດຮູບມາເນາະທຸກຄົນ ມາຕໍ່ລຽງກັນ ເພື່ອຈະສ້າງເປັນສະພານໃໝ່ ໂດຍມີອຸໂມງເປັນໃຫ້ມີນ້ຳລອດໄຫຼນັ້ນເອງເນາະທຸກຄົນ. ຄືແບບຄັກອີ່ຫຼີເນາະທຸກຄົນ ສຸດຍອດເນາະ. ເພາະວ່າການສ້າງນີ້ຕ້ອງແບບ ເພາະວ່າຝົນມັນຕົກທຸກມື້ທຸກວັນທຸກຄົນເນາະ. ໃນຂະນະທີ່ສ້າງນີ້ຝົນກໍຍັງຢາກຕົກຢູ່ເນາະທຸກຄົນເນາະ. ທາງຄອນກຣີດນີ້ກໍມີການຂົນມາຈາກໃນເມືອງຫັ້ນແຫຼະທຸກຄົນ ໂດຍຮີບດ່ວນເພື່ອຈະມາປະກອບໃຊ້ງານເສັ້ນທາງທີ່ວ່າກຳລັງຂາດຫັ້ນນະທຸກຄົນ. ເພາະວ່າໃນການເດີນທາງຍາກເນາະ ເອົາປູນເອົາຊີເມັນລົງໄປເນາະທຸກຄົນ. ດ້ານລ່າງສັງເກດເລີຍວ່າເຂົາກໍຈະມີການເທຄອນກຣີດກ່ອນທີ່ຈະເອົາແທ່ງຄອນກຣີດສີ່ຫຼ່ຽມລົງມາເນາະທຸກຄົນ ຍົກໃສ່ນັ້ນເອງ. ກ່ອນໜ້ານັ້ນກໍຊິມີການປັບພື້ນເນາະທຸກຄົນ ດິນເພື່ອຈະຕຽມເທ ເຮັດແບບມາດຕະຖານເລີຍນະທຸກຄົນ. ເພາະວ່າທີ່ຜ່ານມາກໍຈະມີການເຮັດບໍ່ຄັກບໍ່ແນ່ວ່າຊັ້ນຊະເນາະທຸກຄົນ. ວັນນີ້ກໍຈະເຮັດໃຫ້ມີແຕ່ມາດຕະຖານ ແລ້ວກໍເປັນການປັບໜ້າດິນໃໝ່ໝົດຈັ່ງຊີ້ນະທຸກຄົນ. ຈະມີການປັບພື້ນດິນ ໃສ່ເສັ້ນລົງໄປ ໂຄງເຫຼັກລົງໄປນັ້ນເອງນະທຸກຄົນ. ທະຫານຫຼາຍໆຄົນມາຊ່ວຍກັນເນາະພີ່ນ້ອງ ເພາະວ່າເນາະທຸກຄົນ ເພາະວ່າດົນແລ້ວໄດ໋ ແກ້ວກໍບໍ່ໄດ້ເຮັດຄລິບກ່ຽວກັບຊາຍແດນເນາະທຸກຄົນເນາະ. ມື້ນີ້ກໍລະມີ FC ຫຼາຍຄົນກໍເລີຍມາເຮັດຄລິບວິດີໂອໃຫ້ນີ້ ໃຫ້ທຸກຄົນເບິ່ງນຳອີກເນາະທຸກຄົນເນາະ. ເນາະທຸກຄົນ ອັບເດດເລື່ອງລາວຂອງບໍລິເວນເນາະທຸກຄົນ ຊາຍແດນເຮົາເນາະທຸກຄົນເນາະ. ນີ້ທຸກຄົນ ນ້ຳນີ້ແມ່ນແຮງສຸດເລີຍເນາະທຸກຄົນເນາະ ແບບໄຫຼແຮງອີ່ຫຼີນະທຸກຄົນ ນ້ຳຝົນເນາະທ່ານຜູ້ຊົມ. ຕອນນີ້ກຳລັງເທອີກຕື່ມຈຸດໜຶ່ງ ເພື່ອໃຫ້ນ້ຳໄຫຼຜ່ານໄດ້ມີສອງທາງ ແລະກໍໄວຂຶ້ນ ລະບາຍໄວຂຶ້ນນັ້ນ ຊັ້ນກໍບໍ່ລອດ ເພາະວ່ານ້ຳມັນຫຼາຍແຮງນະທຸກຄົນ. ນີ້ ອັນນີ້ກໍເປັນການກຽມເນາະທຸກຄົນ ທີ່ຈະເອົາຈຸດນ້ຳຜ່ານ ທຳຜ່ານຂອງທຳມະຊາດເນາະທຸກຄົນ. ແລ້ວທີ່ອື່ນກໍນີ້ ຈຸດນີ້ກໍຈະເປັນຈຸດການ ເຮັດບ່ອນເນາະທຸກຄົນ. ອັນນີ້ກໍຈະເປັນຂະໜາດນ້ອຍເນາະທຸກຄົນ ຄືໃສ່ປອກຂອງອິດແບບນີ້ເລີຍເນາະທຸກຄົນ. ແລະ ໜ້າຈະເປັນແບບຫົວເລັກໆເນາະ ທີ່ວ່າມັນຂາດໄປ. ຈຸດທີ່ໃຫຍ່ກໍຈະເປັນຈຸດນີ້ເນາະທຸກຄົນ. ນີ້ເລີຍເນາະ ໂອ້ໂຫ ນ້ຳໄຫຼແຮງໆເນາະພີ່ນ້ອງເນາະທ່ານຜູ້ຊົມ. ທະຫານເພິ່ນກໍຊ່ວຍກັນເອົາຄອນກຣີດຕົວເກົ່າອອກມາກ່ອນ ປອກຄອນກຣີດທີ່ວ່າຖະຫຼົ່ມລົງໄປນັ້ນເອງ ຍົກຂຶ້ນມາແລ້ວກໍຕຽມປິດທ້າຍນ້ຳ ເຮັດຖະໜົນ ຫຼືວ່າເຮັດສະພານໃໝ່ເນາະທຸກຄົນ. ນີ້ກໍເປັນອີກຕື່ມສິ່ງທີ່ແບບທະຫານເຂົ້າມາຊ່ວຍກັນ ພ້ອມຈິດພ້ອມໃຈກັນ ແລະກໍພ້ອມກັບຊາວບ້ານທີ່ວ່າຢູ່ໃນບໍລິເວນນັ້ນແຫຼະທຸກຄົນເນາະ. ພໍເສັດແລ້ວກໍທຸກຄົນກໍຊິປະມານນີ້ເນາະ ກໍຕໍ່ກັນສອງຮູພ້ອມກັນ ຄືວ່າກວ້າງເລີຍເນາະທຸກຄົນເນາະ. ຈຸດທີ່ວ່າກຳລັງສ້າງເມື່ອກີ້ນີ້ກະເກືອບຈະສຳເລັດເນາະທຸກຄົນ ຖືວ່າໄວອີ່ຫຼີເນາະພີ່ນ້ອງເນາະ. ດ້ານລ່າງກໍປູຄອນກຣີດໄປລຽບຮ້ອຍແລ້ວນະທ່ານຜູ້ຊົມ ແລ້ວກະນີ້ກະເທຄອນກຣີດໄປເນາະທຸກຄົນ ໃຫ້ມັນຕິດຕໍ່ກັນວ່າ ບໍ່ໃຫ້ມັນເປັນຮູຈັ່ງຊີ້ນະ. ຕຽມທຳ ຫຼືວ່າລາດຢາງມະຕອຍເນາະທຸກຄົນ ແບບເນາະທຸກຄົນ ໃຫ້ແບບເສັດລຽບຮ້ອຍ ບາດນີ້ກໍໄດ້ຍຶດກັນແບບໜາແໜ້ນເລີຍເນາະທຸກຄົນ. ໂອ້ໂຫ ລວດເລັວທັນໃຈ ເປັນຫຼາຍຈຸດກັນເລີຍເນາະ. ກໍເປັນສອງຊັ້ນບໍທຸກຄົນ ເໝືອນແບບມີການໃສ່ເຂົ້າໄປນະທຸກຄົນ ທາງຄອນກຣີດສີ່ຫຼ່ຽມຂະໜາດໃຫຍ່ນັ້ນເອງ ວ່າເສີມໃຫ້ແໜ້ນໜາກວ່າເກົ່າເນາະທຸກຄົນ. ຜ່ານໄປຢ່າງລວດເລັວ ເສັດແລ້ວກໍຈະເປັນປະມານນີ້ເນາະທຸກຄົນ. ເມື່ອກີ້ນີ້ກໍໄລ່ລົງປ່ອງດຽວເນາະທຸກຄົນ ບາດນີ້ກໍຈະມີຢູ່ສອງປ່ອງທຸກຄົນ. ສຸດຍອດອີ່ຫຼີເນາະ ນີ້ຄືທະຫານຊ່າງເນາະທຸກຄົນ ທີ່ມາຊ່ວຍກັນເນາະທຸກຄົນ ຫຼາຍແຮງກັນເລີຍ ເບິ່ງຊ່ວຍກັນເນາະທຸກຄົນ. ຄລິບວິດີໂອນີ້ທຸກຄົນ ກໍຈະຂໍບອກພີ່ໆ FC ຄືໜຶ່ງເນາະທຸກຄົນ ເພາະວ່າສາວແກ້ວບໍ່ໄດ້ໃສ່ໄມ ກໍອາດຈະມີສຽງລົບກວນແດ່ທຸກຄົນ ຕ້ອງຂໍໂທດຂໍອະໄພຫຼາຍໆ ເພາະວ່າສຽງໄມຂາດຫັ້ນນະທຸກຄົນ ກໍເລີຍຍັງບໍ່ໄດ້ທັນໄດ້ຊື້ເນາະ. ໂອ້ໂຫ ນີ້ກໍເປັນກຽມກັນເທເນາະທຸກຄົນເນາະ ເທແບບໃຫ້ມັນຕິດກັນນັ້ນແຫຼະທຸກຄົນ. ຈຸດທີ່ລົດແມັກໂຄເຂົ້າບາດໜຶ່ງກໍຈະເປັນຈະໃຊ້ກຳລັງຄົນນີ້ແຫຼະເນາະທຸກຄົນ ໃສ່ຄອນກຣີດເທເຂົ້າໄປເນາະທຸກຄົນ ໃສ່ເທລົງໄປ ລົງໄປ. ໂອ້ໂຫ ຫຼາຍຄົນແຮງທຸກຄົນ ມີທັງຜູ້ຍິງ ແລະ ຜູ້ຊາຍເດີທຸກຄົນ ແນມມາຊ່ອຍກັນເນາະ. ຜູ້ນີ້ກໍເປັນຜູ້ໃສ່ໝວກສີຂາວເນາະ ສ່ວນໃຫຍ່ຈະເປັນຜູ້ຍິງເນາະທຸກຄົນ ທີ່ວ່າມາຊ່ວຍກັນອີກດ້ວຍເນາະທຸກຄົນ. ໂອ້ໂຫ ເຮັດວຽກຄືເລັວມາກທຸກຄົນ ໄວອີ່ຫຼີເນາະ. ຫຼາຍທີ່ເລີຍວ່າອາດຈະມີການພັງເນາະ ພັງທະລາຍລົງແບບນີ້ ເພາະວ່າຊ່ວງນີ້ກໍເປັນຊ່ວງໜ້າຝົນເນາະທຸກຄົນເນາະ. ນີ້ ແລ້ວກໍເອົາລົດນີ້ມາຢຽບທຸກຄົນ ໃຫ້ມັນດິນແໜ້ນ. ຂອງອີກຝັ່ງໜຶ່ງສັງເກດ ປູຢາງມະຕອຍບໍ່ທຸກຄົນເນາະ ຕາມທີ່ສັງເກດເນາະທຸກຄົນ. ຈຸດນີ້ກໍພັງທະລາຍເບິດເນາະ ກໍໜ້າຈະໄປຕຽມປູຢາງມະຕອຍເນາະທຸກຄົນ. ຄອນກຣີດເສີມເຂົ້າໄປເນາະທຸກຄົນ ໃສ່ບ່ວງຂອງແມັກໂຄຫັ້ນແຫຼະທຸກຄົນ. ແນ່ ແລ້ວກະເອົາລົງມາ ແລ້ວກະທະຫານເຂົາກໍພາຊ່ວຍກັນຄັ້ງນີ້ທຸກຄົນ. ໂອ້ໂຫ ຊຸດສີດຳໜ້າຈະເປັນທະຫານພານເນາະທຸກຄົນ. ຫິ້ວກະລະມັງເນາະທຸກຄົນ ຄອນກຣີດໄປເທໃສ່ຈຸດທີ່ແມັກໂຄບໍ່ທັນໄດ້ໃສ່ນັ້ນເອງທຸກຄົນ. ມີການຂຸດດິນມາຖົມ ແລ້ວກະເອົາລົດມາຢຽບເນາະ ແປງຖະໜົນໃຫ້ເສັດລຽບຮ້ອຍເນາະທຸກຄົນເນາະ. ໄວອີ່ຫຼີເນາະ ຄົນຍອດຢ້ຽມອີ່ຫຼີເນາະ ເນາະ. ໄວອີ່ຫຼີເນາະທຸກຄົນ ລວດເລັວອີ່ຫຼີ ໃຊ້ເວລາແປັບດຽວເນາະທຸກຄົນ ເພາະວ່າເປັນຄວາມຮ່ວມແຮງຮ່ວມໃຈຂອງທຸກຄົນຫັ້ນແຫຼະເນາະທຸກຄົນ ຈຶ່ງວ່າມີການສ້າງຖະໜົນນີ້ເນາະທຸກຄົນ ໃຫ້ມັນເລັວໄວເສັດໄວນັ້ນເອງເນາະ. ລົດແມັກໂຄ ລົດເກດອີດິງເນາະທຸກຄົນ ທຸກຢ່າງເນາະທຸກຄົນ ມີຄົບເນາະ ຢູ່ໃນປ່າກໍໄດ້ເນາະ. ວ້າວ ເປັນຈັ່ງໃດພີ່ໆ FC ຫຼັງຈາກໄດ້ເບິ່ງຄລິບວິດີໂອນີ້ແຕ່ຕົ້ນຈົນຈົບເນາະ ສະພາບທຸກຄົນ ກໍຖືວ່າເກັ່ງຫຼາຍເນາະທຸກຄົນ ເຮັດໄດ້ແບບວ່ອງໄວລວດເລັວເນາະທຸກຄົນ ທັນໃຈຈັ່ງຊີ້ນະທຸກຄົນ. ກໍເປັນຍ້ອນແບບທຸກຄົນຮ່ວມແຮງຮ່ວມຈິດຮ່ວມໃຈກັນມາສ້າງໃຫ້ມັນເສັດເລັວໆ ເພື່ອຈະໄດ້ໄປມາສະດວກນັ້ນເອງເນາະທຸກຄົນ ໃນການເດີນທາງໄປຫັ້ນໄປນີ້ຈັ່ງຊີ້ນະທຸກຄົນ. ກໍຄືແບບເກັ່ງອີ່ຫຼີທຸກຄົນເນາະ ຄືແບບເອົາແທ່ງນ້ຳມາໃສ່ໃຫຍ່ໆແບບນີ້ກະຈະມີຄວາມມາດຕະຖານຫຼາຍຕື່ມອີກທຸກຄົນ ເພາະວ່າຊ່ວງນີ້ກະເປັນຊ່ວງໜ້າຝົນເນາະທຸກຄົນເນາະ ທີ່ວ່າຈະມີດິນເຈື່ອນພັງທະລາຍລົງ ກະມີຫຼາຍຈຸດຫຼາຍບ່ອນແຮງທຸກຄົນເນາະ ທີ່ວ່າມັນເປັນດິນຍຸບລົງຍຸບລົງຫັ້ນນະທຸກຄົນເນາະ ກໍຄືແບບນີ້ແຫຼະທຸກຄົນເນາະ ຖະໜົນບັກໃຫຍ່ໆນະກໍພັງລົງມາ ແຕ່ກະ ບໍ່ເປັນຫຍັງທຸກຄົນເນາະ ຫຼາຍໆຄົນກໍຮ່ວມແຮງຮ່ວມຈິດຮ່ວມໃຈກັນ ສາມັກຄີກັນ ກໍວ່າຊັ້ນເນາະທຸກຄົນ ທີ່ວ່າເອົາມາຊ່ວຍຫັ້ນແຫຼະເນາະທ່ານຜູ້ຊົມເນາະ ທີ່ວ່າເອົາມາຊ່ວຍກັນ ຊາວບ້ານທີ່ຢູ່ຈຸດບໍລິເວນນັ້ນຈັ່ງຊີ້ນະ ກໍເປັນການເສັດລຽບຮ້ອຍ ລວດເລັວທັນໃຈນັ້ນເອງທຸກຄົນ ຖືວ່າຍອດຢ້ຽມແຮງເນາະທຸກຄົນເນາະ. ເອົາລະເນາະທຸກຄົນ ຄລິບວິດີໂອນີ້ສາວເກັດແກ້ວກໍຈະໄດ້ຂໍຕົວລາໄປກ່ອນເນາະທຸກຄົນເນາະ ແລ້ວກໍຝາກພີ່ໆ FC ເຊັ່ນເກົ່າເຊັ່ນເຄີຍ ກົດໄລ ກົດແຊ ກົດຕິດຕາມໃຫ້ກັບຄລິບວິດີໂອສາວເກັດແກ້ວດ້ວຍ. ຄຳໃດທີ່ສາວເກັດແກ້ວເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳເດີ. ສຳລັບຄລິບນີ້ທຸກຄົນລາໄປກ່ອນ.